ເອົາ ທັກທາຍສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ເຮົາມາທີ່ວັດບ້ານສະໜາມໄຊຄືເກົ່ານະທຸກຄົນ. ເຮົາມາເບິ່ງຄວາມຄືບໜ້າຂອງຊາວບ້ານ ວ່າມັນໄປຮອດຂັ້ນໃດແລ້ວທຸກຄົນ ຫໍແຈກ ຫຼືວ່າກຸຕິຫັ້ນນະ. ຕອນນີ້ບ່າວສັນຍາໄດ້ມາອັບເດດອີກຄັ້ງທີສາມກໍວ່າແມ່ນທຸກຄົນ. ໄປຮັບຊົມນຳກັນເລີຍທຸກຄົນ. ນີ້ທຸກຄົນ ອັນນີ້ຈະເປັນໄມ້ຂາວນະ ຈະເປັນໄມ້ຂາວທີ່ເຂົາເຈົ້າຈະມຸງສັງກະສີອາໂລຊິງທຸກຄົນ. ກໍຄືທາງຊາວບ້ານເພິ່ນເຊາະໄວ້ຄັກແນ່ແລ້ວນະທຸກຄົນ. ເພິ່ນວ່າເພິ່ນເຊາະໝົດທຸກສິ່ງທຸກຢ່າງແລ້ວນະ ໄມ້ນີ້ເຊາະໝົດເລີຍ ເຊາະໝົດເລີຍເພິ່ນວ່າ. ຫຼັງຈາກນັ້ນເພິ່ນກໍຊິໄປເຮັດກຸຕິນີ້ແຫຼະທຸກຄົນ. ກໍຄືທາງກຸຕິນີ້ກະ ເພິ່ນກໍຍັງຄາເອົາວຽກຄາງານໃນບ້ານຢູ່ ງານດອງບໍ ຫຼືວ່າງານບຸນແຈກເຂົ້າບໍ. ທາງບ່າວສັນຍາກໍບອກເພິ່ນວ່າ ຄັນວ່າຄາກໍຍຸຕິກ່ອນເນາະທຸກຄົນ. ກໍຄືວ່າຫັ້ນແຫຼະ ເພິ່ນຍັງຍາກວຽກຢູ່ທຸກຄົນ. ແຕ່ເພິ່ນວ່າປະມານ 2 ວັນ 3 ວັນນີ້ເພິ່ນຈະແລ້ວນະ ແລ້ວບຸນແຈກເຂົ້າໃນບ້ານສະໜາມໄຊນີ້ແຫຼະທຸກຄົນ. ກໍຄືແຈກເຂົ້ານຳຜູ້ທີ່ລ່ວງລັບໄປແລ້ວ 3-4 ປີຜ່ານມາກໍວ່າແມ່ນນະ. ນີ້ທຸກຄົນ ເພິ່ນກໍເອົາມາພີ້ແນະນຳໃຫ້. ກໍຄືທາງຫ້ອງນ້ຳຂອງເຮົານີ້ທຸກຄົນ ບ່າວສັນຍາເບິ່ງມາແລ້ວທໍ່ເນາະ ກໍຄືທັງໝົດກໍແປດທໍ່ທຸກຄົນ ຫ້ອງລະສີ່ທໍ່ກໍວ່າແມ່ນນະ. ບ່າວສັນຍາມາໃນມື້ນີ້ທຸກຄົນ ກໍຄືຢາກມາມອບເງິນຈຳນວນ 2 ລ້ານກີບໃຫ້ທາງຍາຄູເພິ່ນ. ກໍຄືທາງຍາຄູນີ້ເພິ່ນວ່າເພິ່ນອອກເງິນຊື້ນັ້ນຊື້ນີ້ໃຫ້ຊາວບ້ານແດ່ ແລ້ວກະແຜ່ໄມ້ແຜ່ຕອກນຳຊາວບ້ານແດ່ ເພິ່ນວ່າ ເວລາໄມ້ລວມມັນບໍ່ມີຫັ້ນນະທຸກຄົນ. ບ່າວສັນຍາໃຫ້ເພິ່ນໄລ່ ເພິ່ນວ່າປະມານ 2 ລ້ານທຸກຄົນ. ທາງຊາວບ້ານກໍວ່າປະມານ 2 ລ້ານ ກໍທາງແມ່ເພິ່ນຈາກ USA ຫຼືວ່າທາງແມ່ບ້ານດົງຊາທຸກຄົນ ເພິ່ນກໍໄດ້ໂອນເງິນມາທາງບ່າວສັນຍາເປັນທີ່ຮຽບຮ້ອຍແລ້ວ 2 ລ້ານກີບ. ເຮົາກໍຊິມາໃຊ້ເງິນເພິ່ນຄືນກໍວ່າແມ່ນທຸກຄົນ. ຄືທາງກຸຕິ ທາງຫໍແຈກນີ້ກໍວ່າແມ່ນທຸກຄົນ. ທາງກຸຕິນີ້ເນາະ ເຮົາບໍ່ຢາກໃຫ້ເອົາເງິນທາງຊາວບ້ານ ແລະກໍທາງຍາຄູອອກເນາະ ກໍຄືຢາກໃຫ້ເງິນສ່ວນທາງເຮົາຢ່າງດຽວນະທຸກຄົນ. ແຕ່ວ່າຄັນຜູ້ໃດຢາກແປະໂປໂມທະນາມາກະຍິນດີທຸກຄົນ ແຕ່ເຮົາກະຮັບໝົດທຸກຢ່າງ ແຕ່ບໍ່ເອົາເງິນແຕ່ນຳຍາຄູກັບຊາວບ້ານເທົ່ານັ້ນທຸກຄົນ ເພາະວ່າເພິ່ນກະບໍ່ມີຫັ້ນນະ. ເວົ້າງ່າຍໆ ດົນໆມີບຸນເທື່ອໜຶ່ງທຸກຄົນ ຢູ່ທີ່ບ້ານເຮົານີ້ເນາະ. ຄັນວ່າເຮົາເອົາເງິນເພິ່ນໄປນີ້ກະ ບາງທີເພິ່ນບໍ່ມີໃຊ້ຫັ້ນເດ້ທຸກຄົນ ພໍດີຊິບາບເສຍຊື່ໆເນາະ. ຄືເພິ່ນວ່າແຫຼະ ທຳບຸນບໍ່ໄດ້ບຸນແຫຼະເນາະທຸກຄົນ ຄັນເປັນແນວນັ້ນເນາະ. ໂອ້ ທຸກຄົນເອີຍ ງາມແລ້ວບາດນີ້. ຫຼັງຈາກເພິ່ນເຮັດບຸນເຮັດສິນແລ້ວ ເພິ່ນຈະລົງມາເລີຍນະ ທາງຊາວບ້ານ ເພິ່ນຈະລົງມາກໍ່ເລີຍເພິ່ນວ່າ. ແຕ່ກ່ອນອື່ນເພິ່ນຊິໃສ່ຂາວກ່ອນນະທຸກຄົນ. ບ່າວສັນຍາຊິເປັນຄົນສັ່ງສັງກະສີອາໂລຊິງໃຫ້ເຂົາເຈົ້າມາສົ່ງໃຫ້. ພຸ້ນແຫຼະ ຄິດວ່າຊິສັ່ງຢູ່ປາກຊ່ອງພຸ້ນແຫຼະທຸກຄົນ ບ່ອນມັນຖືກແລ້ວເນາະ. ແຕ່ເຮົາຊິເອົາໂຕໜາສຸດນະ. ເບິ່ງ ຊິຂຶ້ນເບິ່ງກ່ອນ. ງາມແຕ່ເສົານີ້ແຫຼະທຸກຄົນ ກໍຄືເສົາແປດຫຼ່ຽມນີ້ນະ. ໄມ້ມັນຍັງຫຼາຍກໍວ່າແມ່ນ ເບິ່ງຕົ້ນໄມ້ພຸ້ນທຸກຄົນ ຍັງຫຼາຍຢູ່ນະ. ອັນນີ້ຈະເປັນທາງອອກ ທາງອອກຊິເຂົ້າຫ້ອງນ້ຳທຸກຄົນ. ອັນນີ້ຈະເປັນຫ້ອງນ້ຳຄູບາ ອັນນີ້ຫ້ອງນ້ຳຈົວນະ. ແຕ່ວ່າເບິ່ງສະຖານະການຕໍ່ໄປກ່ອນທຸກຄົນ ວ່າມັນຊິເປັນແບບໃດ ຮູບຮ່າງຂອງມັນ. ມີແຕ່ເສົາງາມໆທຸກຄົນ ຄືເສົາໄມ້ຈິກເລີຍນະນີ້. ນີ້ ເສົາໄມ້ຈິກ. ຄວາມຄືບໜ້າຂອງຊາວບ້ານກະຍັງ ແຕ່ມື້ບ່າວສັນຍາມາກະຍັງທຸກຄົນ ຍັງບໍ່ທັນໄດ້ເຮັດຫຍັງເທື່ອເນາະ ກໍຄືມີແຕ່ກົບໄມ້ ກົບໄມ້ຢ່າງດຽວ. ຫຼັງຈາກມື້ບ່າວສັນຍາມາກົບໄມ້ແລ້ວ ເພິ່ນກະເຮັດບຸນ ບຸນກອງເຂົ້າທຸກຄົນ ໃນວັດນີ້ແຫຼະ ສຳເລັດເສັດສິ້ນ ແລ້ວກະຍັງບຸນແຈກອີກນະ. ບຸນແຈກນີ້ຄືຕັ້ງມື້ອື່ນ ຕັ້ງມື້ອື່ນ. ຫຼັງຈາກນັ້ນເພິ່ນກະຈະໄດ້ລວມກັນມາເຮັດກຸຕິນີ້ແຫຼະທຸກຄົນ. ຄົນໃນບ້ານກໍຍັງບໍ່ຫຼາຍປານໃດນະທຸກຄົນ ເພາະວ່າມັນເປັນບ້ານນ້ອຍໆນະ. ບ້ານ ະໜາມໄຊນີ້ຄື ຫຼືວ່າບ້ານດົງຂະຍຸງ ວັງສຸກນ້ອຍນີ້ທຸກຄົນ ປະມານ 20 ປາຍຫຼັງຄາເຮືອນນະ. ອີກຢ່າງປະຊາກອນກໍບໍ່ຫຼາຍ ເຂົາເຈົ້າກໍໄປເມືອງຖອກເມືອງໄທນຳແດ່ທຸກຄົນ. ນັ້ນແຫຼະຈັ່ງວ່າຊ້າແດ່ນະ. ໂອ້ ທຸກຄົນ ມາບ້ານນີ້ທຸກຄົນ ໝູ່ລຸ້ນດຽວນີ້ແທບຈະບໍ່ເຫັນເລີຍນະ ເຂົາເຈົ້າໄປຫາເຮັດງົງເຮັດງານໝົດແຫຼະ. ເອົາ ກ່ອນອື່ນທຸກຄົນ ເຮົາກໍຊິໄດ້ເຂົ້າໄປຫາຍາຄູຍາຊາເພິ່ນ ເຮົາຊິເຂົ້າໄປມອບເງິນໃຫ້ເພິ່ນເນາະ ຈຳນວນ 2 ລ້ານກີບທຸກຄົນ. ໂອ້ ທໍ່ໄມ້ທຸກຄົນ. ໄມ້ນີ້ຄັນຫາແຜ່ຕາມຊາວບ້ານນີ້ ເຮົາຢາກເຮັດວັດນີ້ຈະບໍ່ອຶດນະທຸກຄົນ ຜູ້ໃດກໍຢາກໂມ້ຢາກທານ ຫຼາຍໄມ້ຫະ. ເຮົາກໍແຜ່ເລັກໆນ້ອຍໆ ນ້ຳຈິດນ້ຳໃຈທຸກຄົນ. ນີ້ຄືປີກໄມ້ ອັນນັ້ນເປັນນ້ຳເພິ່ນທຸກຄົນ ນ້ຳປະປາ ເພິ່ນໃສ່ແທ່ງແລ້ວນະ ແຕ່ວ່າທາງທໍ່ນີ້ຍັງອັນເດີນໄປບໍ່ຫຼາຍທຸກຄົນ ຄືເດີນໄປແຕ່ບ່ອນດຽວຫະ. ຄັນມີງົບປະມານນີ້ເດີນຮອບວັດນີ້ຈະດີນະທຸກຄົນ ຍັງວ່າຢາກເປັ່ງເອົາບ່ອນໃດກໍເປັ່ງເອົາໄດ້ນະ. ເອົາ ທຸກຄົນ ບາດນີ້ເຮົາກໍໄດ້ມາຮອດບ້ານສະໜາມໄຊເປັນທີ່ຮຽບຮ້ອຍແລ້ວທຸກຄົນ ກໍຄືເຮົາຊິມາມອບເງິນໃຫ້ຍາຄູເພິ່ນທຸກຄົນ. ທາງຊາວບ້ານວ່າເພິ່ນເອົາເງິນອັນເພິ່ນຈົກຫຍັງແຫຼະ ໄປຫາອັນ ຊື້ອັນນ້ຳໝອກນ້ຳມັນ ຊື້ນ້ຳໝອກນ້ຳມັນ ແລ້ວກະໄປ ຫຼິ້ນດອກຫຼິ້ນດຳນີ້ແຫຼະ ໂດຍ ຫຼິ້ນດອກຫຼິ້ນດຳ ເພິ່ນວ່າປະມານ 2 ລ້ານທຸກຄົນ. ເຮົາມາມື້ນັ້ນ ເຮົາວ່າຊິໃຫ້ທາງຍາຄູເພິ່ນນະ ແຕ່ວ່າທາງຊາວບ້ານບໍ່ມີເງິນໃຊ້ທຸກຄົນ ເງິນອັນນັ້ນກອງກາງມັນໝົດ ແລ້ວກໍວ່າແມ່ນນະທຸກຄົນ ກໍເລີຍວ່າ ມື້ນີ້ທາງແມ່ບ້ານວົງຊາເພິ່ນໄດ້ຝາກມາໃຫ້ຍາຄູເພິ່ນທຸກຄົນ. ຄືທາງເຮົາອັນ ຄັນວ່າບໍ່ໃຫ້ເພິ່ນທຸກຄົນ ເພິ່ນວ່າບໍ່ໃຫ້ກໍໄດ້ ເພິ່ນວ່າເນາະ ແຕ່ວ່າ ໂອ້ຍ ມັນເປັນໄປບໍ່ໄດ້ທຸກຄົນ ບ້ານເຮົາກໍດົນໆເຮັດບຸນເທື່ອໜຶ່ງນະທຸກຄົນ. ທາງເພິ່ນກໍຊິບໍ່ມີເງິນໃຊ້ຫັ້ນແຫຼະ ຄືທາງແມ່ເພິ່ນວ່າຫັ້ນແຫຼະ ຄັນບໍ່ໃຫ້ກໍຈັກໜ້ອຍເປັນບາບອີກວ່າ. ແມ່ນ ແມ່ນແຫຼະເນາະ ຢາກສ້າງອັນກຸຕິພັດຊິກາຍເປັນບາບ ເອົາເງິນຍາຄູເນາະ. ມື້ນີ້ກໍມາໃຫ້ເປັນທີ່ຮຽບຮ້ອຍແລ້ວທຸກຄົນ ທາງແມ່ບ້ານວົງຊາ. ເອົາ ນັບເບິ່ງດູ ນັບໃຫ້ເພິ່ນເບິ່ງດູ 2 ລ້ານກີບເພິ່ນວ່າ. ຈັ່ງໃດກໍຂອບມົກຂອບໃຈທາງແມ່ເພິ່ນທຸກຄົນ. ແຕ່ວ່າກຸຕິເຮົານີ້ຄິດວ່າຍັງບໍ່ດົນເນາະຍ່າເນາະ. ບໍ່ດົນ ບໍ່ດົນ ບໍ່ດົນເນາະ. ວິດບຸນນີ້ນະ ວິດບຸນນີ້ໃຫ້ໄດ້ຮຽບຮ້ອຍນະ. ອໍ ໂດຍ ໃຊ້ມີຈານບໍ່? ເອົາຈານມາໃຫ້ດູ. ອັນນີ້ຈານ ອັນຍາ ມັນວິດບຸນນີ້ແຫຼະ ອັນຍາ ມັນສະບາຍດອກ ອັນຍາ ຫັ້ນມັນຢູ່ເປັນປົກກະຕິນະ. ອັນນີ້ມັນ ໂດຍ ຄາບຸນດຽວນີ້ ຄາບຸນທຸກຄົນ. ບຸນຫຍັງເຂົາເຈົ້າເຮັດໃນບ້ານນີ້? ບຸນແຈກ ບຸນແຈກບໍ່? ແມ່ນ ບຸນແຈກ. ອໍ ແລ້ວບຸນແຈກນີ້ພວກເຈົ້າເຮັດວຽກເລີຍ? ເອີ ແລ້ວບຸນແຈກນີ້ກໍຊິໄດ້ເຮັດ ເນາະທຸກຄົນ. ເຮັດໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວນະບັດນີ້ ມີແຕ່ທາງເຮົາກໍຊິໄປຫາເລາະເບິ່ງເລັກໆນ້ອຍໆຫັ້ນແຫຼະທຸກຄົນ ວ່າມັນຄືບໜ້າຫຍັງແດ່. ກໍຄືທາງໄມ້ນີ້ກົບໄວ້ໝົດແລ້ວເນາະ. ແມ່ນ ຮຽບຮ້ອຍໝົດແລ້ວ ພໍໝົດແລ້ວ ເພາະວ່າວຽກຕົວນີ້ໄມ້ຫັ້ນກົບແລ້ວ ເພາະວ່າມັນຍາດເວລາອັນເຮັດແບບວ່າ ທາງເຖົ້າແກ່ເພິ່ນວ່າຢາກເຮັດບຸນຂຶ້ນນຳເມຍນະ. ເອີ ແລ້ວກໍໂຈະຊະກ່ອນ ເພາະວ່າມີຄົນຊິແລ່ນວຽກໄປແຜ່ບ້ານນັ້ນ ມັນບໍ່ມີໃຜຊິບ້ານນ້ອຍໄປ ມັນເປັນອັນນັ້ນ ແລ້ວກໍໂຈະ. ໂດຍ ໂດຍ ເພາະວ່າຊິໃຫ້ລາວເຮັດຜູ້ດຽວກໍເຮັດບໍ່ໄດ້ ເພາະວ່າລາວກໍອາໄສລູກຫຼານຢູ່ໃນບ້ານນີ້ ແມ່ນ ໄປແຜ່ເອື້ອຍແຜ່ນ້ອງຢູ່ທາງບ້ານນັ້ນບ້ານນີ້ຫັ້ນ. ບ້ານເຮົາເປັນບ້ານນ້ອຍເນາະ. ແມ່ນ ແລ້ວກໍວິດອັນນີ້ ແລ້ວກໍຊິໄດ້ເລີ່ມທາງຊາວບ້ານກໍຊິ ບໍ່ຮອດ 3 ມື້ນະ ຊິເຕີນ 3 ມື້ 4 ມື້ນີ້ໃຫ້ຂຶ້ນມາເບິ່ງໂລດນະ ໃສ່ຂາວ ໃສ່ສະຫຍອກສະຫຍອກ ຂຶ້ນມາຂີ້ໄລ່ໂລດແຫຼະ. ອັນຄືທາງເຮົາຢາກຖາມແດ່ ອັນນີ້ຢາກຖາມເລື່ອງອັນເງິນ ຍັງເງິນອັນໜຶ່ງນະທຸກຄົນ ກໍຄືເຮົາແຈ້ງແລ້ວແຈ້ງອີກ ທັງແມ່ເພິ່ນກໍຢາກຮູ້ ທັງແມ່ບ້ານວົງຊາເນາະ ກໍຄືເງິນອັນວົງປະຕູຫັ້ນເດ້ ວົງປະຕູຫັ້ນສາມວົງແມ່ນບໍ່? ເອີ ສາມ ສາມວົງ ເອົາມາໃໝ່ ສອງ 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 ສອງວົງ ກໍຍັງຊິສັ່ງອີກອັນໜຶ່ງແມ່ນບໍ່? ເພາະວ່າຫ້ອງນ້ຳນີ້ມັນສອງວົງໄດ໋ ມັນສອງຫ້ອງເດ້. ແມ່ນ ແມ່ນແຫຼະ ບໍ່ເຈົ້າສັ່ງມາມັນຍັງບໍ່ຄົບ ຖືກ ຍັງ ຍັງບໍ່ຄົບອັນໜຶ່ງ. ແມ່ນ ກໍຄືສອງວົງຫັ້ນ ຫຼາຍປານໃດບໍ່ເຈົ້າເອົາເງິນອັນຊາວບ້ານຈ່າຍ? ເອົາເງິນອັນຫົວໜ້າເພິ່ນແຫຼະ ຫົວໜ້າໃນບ້ານເພິ່ນແຫຼະ. ເທົ່າໃດ? ລ້ານສອງ ລ້ານສອງ. ໂອ້ ວົງລະ 600,000 ວົງລະ 600,000 ຫັ້ນ ເພາະວ່າຂໍນຳເຂົາ. ໂອ້ ໂດຍ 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 ກໍສັ່ງມາເພີ່ມອີກເດີ ວົງໜຶ່ງເດີ. ສັ່ງມາເພີ່ມ ຫຼືວ່າຄັນຢາກໃຫ້ມັນສະດວກແທ້ກະ ຄືວ່າແຫຼະ ຖ້າໃສ່ນຳຫຼັງກະໄດ້ ຢາກໃຫ້ສັ່ງອັນນັ້ນບານມາເລີຍຫັ້ນນະ. ເລື່ອງບານນີ້ຖາມເຂົາແລ້ວບານ ເພິ່ນວ່າແນວໃດ? ເພາະວ່າທັງບານໃຫຍ່ບານນ້ອຍ ແລ້ວກະທັງມັນໝົດແລ້ວ ເທິງຫ້ອງນອກຫ້ອງນ້ຳໄຫຼໝົດເລີຍ. ບໍ່ທັນໄຫຼຕົວນັ້ນ. ອໍ ເພາະວ່າໃນບານກຸຕິຫັ້ນ ເພາະວ່າມັນມີຢູ່ບານພັບ ແລະ ຂໍ້ງໍຂໍ້ຫຍັງແຫຼະນະ. ໂດຍ ເພາະວ່າມັນຄົບທັງບານຫັ້ນ. ໂດຍ ແຕ່ວ່າມູນຄ່ານີ້ 7 ລ້ານ. 7 ລ້ານ ເຂົາມາສົ່ງຢູ່ພີ້. ອໍ ກໍໂອເຄ ກໍຍັງບໍ່ໄດ້ເວົ້າລະອັນເລື່ອງອັນນັ້ນຫັ້ນ. ແຕ່ວ່າອັນວົງທັງອັນທີ່ເຮົາຍັງບໍ່ທັນໄດ້ເອົາມານີ້ກັບຫ້ອງນ້ຳນີ້ຍັງບໍ່ໄດ້ໄລ່. ບໍ່ ກະຊິຢູ່ໃນ 8 ລ້ານ 9 ລ້ານນີ້ແຫຼະເນາະ. ຈັ່ງວ່ານີ້ແຫຼະ ປະມານນີ້ແຫຼະທຸກຄົນ. ຕົວນັ້ນ ເພາະວ່າມັນຄົບໝົດ ທັງເຫຼັກງໍ ເຫຼັກເກາະ ເຫຼັກຊັງ ທັງບານເພາະ ບານພັບ ທັງນັອດ ທັງແນັດ ວ່າ ກະຄືທາງຊາວບ້ານຊິກໍ່ນີ້ນະທຸກຄົນ ແຕ່ກີ້ຊາວບ້ານວ່າຊິກໍ່ໂດຍທີ່ບໍ່ໄດ້ມຸງ ແຕ່ຊຸມື້ນີ້ມັນບໍ່ໄຫວແລ້ວ ມັນເລີ່ມແດດແລ້ວນະ ເວົ້າງ່າຍໆ. ແມ່ນແຫຼະ ແລ້ວເຂົາເຈົ້າຊິມຸງກ່ອນຈັ່ງຊິກໍ່ແມ່ນບໍ່? ເອີ ກະມີແຕ່ວ່າໃຫ້ບໍ່ເຈົ້າອັນແລ້ວບຸນແລ້ວສິນກະໃສ່ຂາວໄປເລີຍ. ແມ່ນ ໃສ່ຂາວແລ້ວໃສ່ປະລົມປັດຊາຍເດ້ ຊັ້ນຊິເອົາແບບໃດ ບໍ່ເຈົ້າຄິດວ່າ? ປະລົມປັດຊາຍນີ້ກະຊິສັ່ງຢູ່ພຸ້ນໂລດໄດ໋. ໂອ້ ເອົາແປ້ນເຊລາເລີຍ. ເອີ ແມ່ນໆໆ ເອົາແປ້ນເຊລາ. ເອີ ງາມໄດ໋ ໂດຍ ມັນຖືກກັບ ໂດຍ ຕົວນັ້ນໄດ໋ ເພາະວ່າເຮົາຊິເອົາອັນນັ້ນ ເຮົາຊິໄປເອົາທາແບບ ທາສີອີກ ທາສີນີ້ມັນບໍ່ໄດ້ ເພາະວ່າມັນຢາກຫຼອກສີເນາະ ວ່າຊັ້ນໆ ສີມັນຢາກຫຼອກ. ເອີ ແຕ່ວ່າເອົາຕົວສຳເລັດມາເລີຍ ເຂົາເຮັດຢູ່ມັນ. ຢາກຖາມແດ່ວ່າ ອັນປັດລົມກັບປັດຊາຍນີ້ ພວກເຈົ້າມັກສັບສີບໍ່ ຫຼືບໍ່ສັບສີ? ເຈົ້າ ກໍມັນເວົ້າເລີຍ ຄັນວ່າໃສ່ສີດຽວກໍສີດຽວ ຄັນວ່າສີຟ້າກໍສີຟ້າໝົດແຫຼະ. ໂອ້ ເອົາແບບນັ້ນເນາະ. ຄັນວ່າສີແດງກໍສີແດງໝົດ. ຊິວ່າອີງຕາມໂລຊິງ ມັນຊິເອົາສີໃດ ໂລຊິງເອົາສີແດງບໍ່ ເຮົາກໍເອົາສີ ໂລຊິງວັດນີ້ ມັນຢາກເປັນສີແດງ ສີອິດນີ້. ແມ່ນແຫຼະ ແມ່ນແຫຼະ ຄິດວ່າມັນຈະເປັນສີວັດ. ແມ່ນໆໆ ແມ່ນ ເອີ ສີຕັບໝູນີ້ກໍເປັນສີວັດ. ແມ່ນແຫຼະ ຄັນວ່າສີຊິວ ສີອັນນັ້ນແລ້ວກໍ ມັນບໍ່ຖືກ ມັນບໍ່ຖືກແລ້ວ ມັນບໍ່ຖືກ ມັນເຮືອນຄົນແລ້ວອັນນັ້ນ. ເຮືອນ ເຫັນບໍ່ ແບບ ອັນຍົກຕົວຢ່າງແບບຄົນເຮັດເຮືອນເນາະ ໄປຂວັດ ໂດຍ ແບບລິງລາຍຢູ່ວັດ ແລ້ວມັນຜິດເດ້ ເຂົາທວງຫຼາຍຄົນເດ້ ຫາກວ່າເຂົາຢາກເຮັດເດ້ ເຂົາມີເງິນ. ໂດຍ ມັນລັກສະນະແບບວັດ ແລ້ວເຂົາບໍ່ໃຫ້ເຮັດເດ້ ບໍ່ໃຫ້ເຮັດ. ບັດນີ້ວັດນີ້ເຮົາຊິໄປເຮັດແບບເຮືອນກໍບໍ່ໄດ້ ບໍ່ໄດ້ ບໍ່ໄດ້ ມັນບໍ່ໄປເດ້. ເອົາ ທຸກຄົນ ມີແຕ່ວ່າຕາມນັ້ນແຫຼະ ກໍຄືເຮົາຂຶ້ນມາມື້ນີ້ ກໍເຮົາຂຶ້ນມາມອບເງິນໃຫ້ທາງຍາຄູເພິ່ນ 2 ລ້ານກີບ ທຸກຄົນ. ກໍມີແຕ່ທາງແມ່ເພິ່ນຊິໂອນເຂົ້າມາອີກ ເພິ່ນວ່າອັນປະມານ 20 ລ້ານ ທຸກຄົນ. ເຮົາກໍຊິໄດ້ໄປຫາເບິ່ງເຄື່ອງອຸປະກອນ ແຕ່ວ່າທາງເຮົາຍັງບໍ່ໄດ້ຮັບເງິນເພິ່ນເທື່ອ ທຸກຄົນ ເພາະວ່າທາງຊາວບ້ານຍັງບໍ່ໄດ້ອັນບອກບ່າວສັນຍາ ຍັງບໍ່ໄດ້ເອີ່ຍປາກວ່າອັນໂຕນັ້ນແລ້ວແລ້ວ ໂຕນີ້ແລ້ວແລ້ວ ເຮົາກໍເລີຍຍັງບໍ່ໄດ້ກ້າຮັບເງິນເພິ່ນ ທຸກຄົນ. ລໍລຸ້ນຕໍ່ໄປນະ ວ່າຊິຮອດຂັ້ນໃດຂັ້ນໃດ ກໍເຮົາກໍຊິພ້ອມມາຕິດຕາມຜົນງານ ກໍວ່າແມ່ນ ທຸກຄົນ. ກໍຄືທາງເຮົາກໍ ຫຼັງຈາກບໍ່ໄດ້ມາພີ້ກໍພຸ້ນແຫຼະ ທຸກຄົນ ໄປຫາພັນຮຽງ ພັນມອງ ພັນທອງພຸ້ນແຫຼະ ກໍຄືທາງທີມງານພຸ້ນແຫຼະ ທຸກຄົນ ເພາະວ່າທີມງານຄົນເດີນປ່ານະ ດົນໆມາເບິ່ງວັດເທື່ອໜຶ່ງ ທຸກຄົນ. ເອົາ ກ່ອນອື່ນເຮົາຊິໄດ້ໄປຮັບ ພາອັນ FC ໄປຮັບຊົມຢູ່ທີ່ກຸຕິ ຫຼືວ່າສາລາກໍວ່າແມ່ນນະ ທຸກຄົນ. ໄປ ໄດ້ຈັກໂລອັນນີ້ຫັ້ນບໍ່? ບໍ່ ພໍ່ສອນ ວ່າໄດ້ຈັກໂລອັນນີ້? ໄດ້ 2 ໂລ 2 ໂລ ໄດ້ 2 ໂລ ທຸກຄົນ. ຈັກລ້ານບໍ່ເຈົ້າຊື້ໄດ້ອັນນີ້? ພັນໜຶ່ງ ພັນປາຍ. ໂອ້ ພັນປາຍ 1,800 ມັນກະທົນຢູ່ບໍ່? ໂຕນີ້ຫັ້ນ ມັນບໍ່ຕາຍງ່າຍ ເພາະວ່າເຂົາບໍ່ເປັນໄສ້ນະ. ເປັນຫຍັງວ່າບໍ່ເປັນໄສ້ ມັນຕາຍແລ້ວກະໄປຖອດອອກໂຕນີ້. ເອີ ເພາະວ່າໄດ້ໂຕນີ້ມັນມີອັນນັ້ນ ກ້ອນໄຟເນາະ ມັນຢູ່ເທິງພີ້. ເຮົາໃສ່ກ້ອນໄຟໃໝ່ກໍໄດ້ ມັນກ້ອນໄຟຊື່ ໆ ນີ້ໂຕນີ້ມັນຕາຍ. ອໍ ຄັນຫຼັງຈາກມັນຕາຍແລ້ວ ເຮົາຕ້ອງຖອດອອກແລ້ວໄປຊື້ໂຕໃໝ່ໃສ່. ດີຄືເກົ່າ ກໍດີຄືເກົ່າ. ເຫັນບໍ່ໃນເຮືອນຂ້ອຍເຄີຍໃຊ້ ຂ້ອຍເຄີຍໃຊ້ແບບ ເອີ ຖອດມັນໂຕນີ້ກໍໄດ້. ອັນນີ້ມັນເປັນອັນນັ້ນ ບ່ອນອັນນັ້ນໄຟເດ້ ກ້ອນໄຟມັນເດ້ຕົວນັ້ນ. ອັນນີ້ຈັກລິດອັນນີ້ຫະ? 100 ເທົ່າໃດ? 1000 ລິດ 1000 ເບິ່ງ ເອົາຕົວເລກມາຫັ້ນ ຫາໄດ້ 1000 1000 ລິດ 1000 ລິດ. ໂອ້ ໄດ້ເຕັມໃນຈັກມື້ເພິ່ນໃສ່ນີ້? ຮະ? ຈັກມື້ເພິ່ນໃສ່ ນີ້ນະ? ໃສ່ຫວ່າງປາດໄມ້ອັນຊິ ຍັງບໍ່ໃສ່ ໃສ່ເຫິງນະ ຍັງບໍ່ໄດ້ໝົດ ນ້ຳນີ້ບໍ່? ບໍ່ ຄວາມໝາຍວ່າເຮົາໄດ້ເຕັມອັນນີ້ ເຮົາໃສ່ຈັກມື້ ປະມານວ່າ ເອີ ເຂົາໃສ່ບໍ່ເກີນ 3 ມື້ 3 ມື້ເນາະ 3 ມື້. ຄັນວ່າອັນເຮົາມີອັນນັ້ນ ໂອ້ຍ ໄດ້ສອງອ່າງ ອາດຈະດີເນາະ. ເອີ ຄັນໄດ້ສອງອ່າງນີ້ ເອີ ອາດຈະເຫິງ ອາດຈະເຫິງ. ຕົວນີ້ບໍ່ພຽງແຕ່ໃຊ້ໄດ້ແຕ່ສອງມື້. ແມ່ນ ຄັນວ່າມີງານນີ້ກໍຄຸ້ມໄດ໋ ຄັນວ່າເຮົາມີສອງອ່າງເນາະ. ແມ່ນ. ອາໄສໄດ້ເຕັມແລ້ວກໍເປີດເອົາ. ບໍ່ໃຊ່ ບໍ່ເຈົ້າໃສ່ອັນຕັດຢູ່ບໍ່ຢູ່ເທິງ? ບໍ່ມີຕິ? ບໍ່ ບໍ່ມີ. ບໍ່ມີອັນ ບັດມັນເຕັມໄດ້ຊິຫົວ ມັນເຕັມມັນຫຼົ່ນ. ມັນ ບໍ່ ມັນກະຕັດຄືກັນ ມັນຕັດຢູ່ພີ້. ອໍ ມັນຕັດຢູ່ພີ້. ຕັດໄດ້ພີ້. ອໍ ມັນຕັດຢູ່ພີ້ ຄັນມັນເຕັມ ກໍສະບາຍໄປແນວໜຶ່ງໄດ໋ເນາະ. ໄປເລາະເບິ່ງຫ້ອງນ້ຳໄປ ພຸ້ນແຫຼະ ຫ້ອງນ້ຳໂຕຊິເຮັດໃໝ່ພຸ້ນແຫຼະທຸກຄົນ. ໂອ້ ຄັນວ່າມີອັນເຮືອນຄົວນີ້ອາດຈະດີອີກເດ້ ບ້ານເຮົານີ້ເນາະ. ແມ່ນ. ຄັນໄດ້ເຮືອນຄົວນີ້ຊິຕັ້ງໝ່ອງນີ້ນີ້ດີບໍ່ ເຈົ້າຄິດວ່າ? ຕັ້ງຢູ່ນີ້. ຕັ້ງໝ່ອງນີ້ແຫຼະ. ກໍຕັ້ງບ່ອນເກົ່ານັ້ນແຫຼະ. ເຮືອນຄົວ ເຮືອນຄົວນີ້ໄດ້ຈັກສອງຫ້ອງສາມຫ້ອງນີ້ໂອເຄເດ້ເນາະ. ໝ່ອງສອງຫ້ອງກໍພໍ. ກໍຄືບ່ອນໜຶ່ງນີ້ບ່ອນເອົາໄວ້ຍໍຄົນແດ່ ຍໍຄົນ ຫຼືວ່າຍໍຊາວບ້ານມາຫັ້ນນະທຸກຄົນ. ອັນນີ້ຄືເປັນເຮືອນຄົວນະນີ້ ຂອງນີ້ຈະໄວ້ແບບນີ້ເລີຍທຸກຄົນ ຂອງວັດພຸ້ນກະໂຕກ. ເບິ່ງ ບ່າວສັນຍາຊິໃຫ້ເບິ່ງເນາະ ໃຫ້ FC ໄດ້ເບິ່ງນຳກັນ. ນີ້ທຸກຄົນ ໄວ້ແບບນີ້ນີ້ ນີ້ ໄວ້ແບບນີ້ເລີຍນະ ເຄື່ອງຂອງນີ້. ທີ່ເຫຼືອເຮົາກໍໄປໄວ້ຢູ່ບ່ອນຍາຄູນອນ ກຸຕິນະ. ບ່າວສັນຍາຄິດວ່າຄັນມີເຮືອນຄົວນີ້ ເຮົາໄດ້ລັອກໄວ້ໃນຫ້ອງນີ້ອາດຈະສະບາຍນະທຸກຄົນ. ທີ່ເຫຼືອນີ້ເຮົາເປີດເລີຍ ພໍໄດ້ໃຫ້ອັນຊາວບ້ານນັ່ງຢູ່ຄົວກິນກໍວ່າແມ່ນນະ. ເອົາ ບັດນີ້ຊິໄປເບິ່ງກຸຕິກ່ອນທຸກຄົນ. ອັນນີ້ແປດທໍ່ແລ້ວວະນີ້ ຂ້າງລະສີ່ບໍ່? ແມ່ນ. ແມ່ນບໍ່ ທໍ່ແປດທໍ່ໃນເຮືອນເຈົ້າຫະ? ແປດ. ແປດ. ນີ້ ແປດທໍ່ທຸກຄົນ. ແປດທໍ່ ແລ້ວເພາະວ່າທໍ່ນີ້ຊິໄດ້ລຽນເຈາະຢູ່ທາງນັ້ນ. ໂດຍ. ເຈາະທໍ່ລົງໄປ ແລ້ວກໍຊິໄດ້ຖົມກ່ອນ ເພາະວ່າຊິກໍ່ເອົາແຕ່ທໍ່. ແມ່ນ ຫ້ອງນີ້ ຫ້ອງນີ້ເປີດມາທາງນີ້ແມ່ນບໍ່? ແມ່ນ. ອັນນີ້ນີ້ເປັນບ່ອນຍ່າງເລີຍອັນນີ້. ບໍ່ແລ້ວ ຕິດເລີຍໄດ໋ ຕິດກັບຝານີ້ເລີຍ. ຕິດກັບຝາເລີຍບໍ່? ແມ່ນ ເພາະວ່າຫ້ອງນ້ຳມັນຕິດກັບຝາຕົວນີ້ເລີຍ ເພາະວ່າປະຕູມັນຊິເຂົ້າຢູ່ນີ້ ຄູບາ. ອໍ ທາງນັ້ນປະຕູຕົວນັ້ນມັນຫ້ອງຈົວ. ແບບໃດ ແບບໃດ ບໍ່ເຂົ້າໃຈ. ຂ້ອຍຄິດວ່າຫ້ອງນ້ຳນີ້ເປັນຂັ້ນແບບຊີ້ບໍ່ແມ່ນບໍ່? ເວລາເຮົາເປີດປະຕູອອກມາແລ້ວເຮົາຍ່າງລ່ວງໄດ້ທາງນີ້ບໍ່ແມ່ນບໍ່? ບໍ່ ບໍ່. ລົງແຕ່ພີ້ມັນເຂົ້າ ເຂົ້າຫ້ອງນ້ຳເລີຍ. ເຂົ້າຫ້ອງນ້ຳ. ຢ່າວ່າປະຕູອັນນີ້ເປັນປະຕູຫ້ອງນ້ຳເລີຍ. ຢູ່ນີ້ເດ້. ແມ່ນ. ເອົາ ເປັນປະຕູຫ້ອງນ້ຳມັນກໍເຫຼືອແລ້ວ ຄັນວ່າ. ບໍ່ ຢູ່ນີ້ເດ້. ບໍ່ໄດ້ເຫຼືອ ອັນນີ້ປະຕູຕົວນີ້ມັນເຂົ້າພີ້ ປະຕູ ເພາະວ່າເຂົາຊິເຮັດແບບນີ້ນະ ຕາມໃຈເຂົາຊິເຮັດແບບນີ້ ເພາະວ່າຫ້ອງຄູບານີ້ ເພາະວ່າສ້ວມໃນຕົວນີ້ມັນຕ້ອງຂັ້ນອີກນີ້ ຂັ້ນ. ອໍ ສ້ວມຕົວນີ້ມັນສ້ວມຂອງຄູບາສະເພາະ. ໂດຍ. ແລະສ້ວມຕົວນີ້ຫັ້ນສ້ວມໂດຍຈົວສະເພາະ ມີຫ້ອງອາບພ້ອມ. ເວົ້າງ່າຍໆວ່າຫ້ອງຄູບານີ້ຈົວຈະເຂົ້າບໍ່ໄດ້. ແມ່ນ. ໂອເຄ ແບບນັ້ນເນາະ. ເອີ ຊິເຮັດນະ. ເອົາລອງເບິ່ງ ຄັນຊັ້ນກໍຄົບແລ້ວເດ້ປະຕູຫະ. ອັນນັ້ນແຫຼະ ຍັງວ່າ ຄົບແລ້ວ ບໍ່ສັ່ງມາກະຢ່ານໜຶ່ງ. ຂ້ອຍໄລ່ເບິ່ງແລ້ວ ເພາະວ່າເພິ່ນມັກວ່າຊິໃຫ້ມັນຕິດແບບນີ້. ຂ້ອຍຄິດວ່າປະຕູຫ້ອງນ້ຳຫາອັນໜຶ່ງອີກ ຂ້ອຍຈັ່ງໄລ່ໆໄປຊັ້ນ. ຊັ້ນຖືກແລ້ວ ຖືກແລ້ວ. ແຕ່ວ່າຈົວນີ້ ແຕ່ວ່າລົງນີ້ ບໍ່ມີປະຕູຢູ່ນີ້ ມີແຕ່ປະຕູຢູ່ຫ້ອງນ້ຳນີ້. ແຕ່ປະຕູ ໂດຍ ຫ້ອງນ້ຳຕົວນີ້ຫັ້ນມັນຢູ່ຕິດກັບອັນນີ້ເລີຍ ບ່ອນນອນເພິ່ນ. ບ່ອນນອນເພິ່ນຫັ້ນ. ອໍ ໂອເຄ ໂອເຄ. ເປີດເຂົ້າມາແລ້ວ. ເອີ ພໍເຂົ້າໃຈຢູ່ ແມ່ນແລ້ວ. ທີ່ຫ້ອງຕົວນີ້ຫັ້ນ ຫ້ອງຈົວອັນນີ້ ຍ່າງລົງມາເລີຍ ຍ່າງລົງມາກໍເປີດເຂົ້ານີ້. ເອີ ໄດ້ແລ້ວ ໄດ້ແລ້ວ. ຄັນຊັ້ນບໍ່ສັ່ງມາກະຢ່າເດີ. ເອີ ບໍ່ສັ່ງມາກະຢ່າ ປະຕູມັນຄົບແລ້ວ. ແບບວ່າສະເພາະແບບວ່າຕາມເຂົ້າໃຈຢາກໄດ້ນະ. ແມ່ນທຸກຄົນ ເພາະວ່າຊິໃສ່ທໍ່ແລ້ວເຮົາກໍຊິເທໄປນີ້ ເຮົາກໍຊິເຮັດແບບວ່າໃຫ້ມັນຕິດສ່ຳໃດເນາະ ໃຫຍ່. ວ່າພີ້ ບໍ່ ເຈົ້າຊິເຮັດໄດ້ ບໍ່ໄດ້ ຄືໃຫຍ່ນະ ເຮັດໄປຊີ້ກ່ອນກໍໄດ້ ຄັນວ່າເຈົ້າອັນນັ້ນສະດວກ ຫຼືວ່າບໍ່ສະດວກແລ້ວກໍຢ່າ. ຄັນສະດວກກໍເທພື້ນເລີຍ ຫຼືເປັນຫຍັງ? ເທກໍໄດ້ ນີ້ເດ້ ເທແລ້ວຈັ່ງກໍ່ກໍໄດ້ ຫຼືວ່າກໍ່ກ່ອນ. ເອີ ຕົວນີ້ກໍເທກ່ອນແລ້ວ ຈັ່ງຊິກໍ່ຕົວນີ້ຫັ້ນ. ເອີ ເພາະວ່າເຮົາຍັງຊິຍູ້ ແລ້ວເຮົາຊິຂີ້ໄລ່ເບິ່ງວ່າສັງກະສີ ເອີ ມີຢູ່ຈັກແຜ່ນ ແລ້ວເຮົາກໍຊິມຸງ ແລ້ວຈັ່ງເຮົາຊິ ເທ ເທ ເທແລ້ວເຮົາຈັ່ງຊິກໍ່. ແມ່ນ ອັນນັ້ນບໍ່ ເຈົ້າກໍຕ້ອງໄດ້ຊື້ມາອີກໄດ໋ ຈັກສອງອັນ ສາມຫຼ່ຽມ. ເອີ ສາມຫຼ່ຽມກໍເຂົາລົງໄປຊື້ສະປີດຢູ່ເນາະ ກໍໃຫ້ເຂົາຊື້ມາ. ນັ້ນແຫຼະ ເທກ່ອນທຸກຄົນ ໃຫ້ເພິ່ນເທກ່ອນ ເທໝົດ ຕົວນີ້ກໍໄດ້ ເທໝົດແລ້ວຈັ່ງກໍ່. ແຕ່ວ່າຕົວນີ້ຫັ້ນຢາກໃສ່ແບບວ່າລູກ ຕິ່ງຫັ້ນນະ. ອໍ ລູກຕິ່ງຫັ້ນບໍ່ໄດ້ເອົາໄມ້ເດ້ ເພາະວ່າເອົາດິນໂລດນະ. ເອົາປູນ ລູກ ຕິ່ງນະ ດິນຫັ້ນ. ອັນປູນອັນນັ້ນ ລູກຕິ່ງປູນ. ລູກຕິ່ງປູນ. ອັນນີ້ລູກຕິ່ງນີ້ເຈົ້າໄລ່ເບິ່ງດູ ມັນຊິຖືກຈັກລູກຕິ່ງອັນນີ້? ໄລ່ບໍ່ໄດ້ ເພາະວ່າມັນຍັງທັນແລ້ວໂຕນີ້ຫັ້ນ. ອໍ ແບບມື້ໃດຊິໄລ່ໄດ້? ເອົ້າ ຊິຖາມ. ເຂົ້າກ່ອນ ເຮັດກ່ອນ. ອັນນີ້ເພິ່ນຢາກໃສ່ລູກຕິ່ງໃຫຍ່ນະທຸກຄົນ ເພິ່ນວ່າລູກຕິ່ງດິນ ເພາະວ່າອັນນີ້ມັນເປັນມຸງໂສ້ກໍວ່າແມ່ນເນາະ. ແມ່ນ. ມຸງໂສ້ ມຸງນັ່ງ ມັນລະບຽງ ລະບຽງທຸກຄົນ. ເພາະວ່າ ບ່ອນເພິ່ນຢູ່ ເພາະວ່າໄດ້ຢູ່ນີ້ກໍມັນມີລູກຕິ່ງອີກເດ້. ເບິ່ງ ຂ້ອຍຊິໄລ່ລູກຕິ່ງໃຫຍ່ນີ້ໜຶ່ງນະຫັ້ນ ຢູ່ນີ້. ແລ້ວກໍນ້ອຍມາບາດນີ້ ສອງໂຕນີ້ ສອງ ສາມໂຕນີ້ ສີ່ ຫ້າ ຫົກ ຫົກ ຜູ້ໃດລູກຕິ່ງໃຫຍ່ ລູກຕິ່ງເຫຼື່ອມໆ ຫັ້ນແມ່ນບໍ່? ແມ່ນ. ໂຕນີ້ມັນເສົາ. ເສົາບໍ່? ເສົາ ເສົາໂຕນີ້. ໂຕນີ້ເດ້ສະ? ເສົາ. ໂຕນີ້ກໍເສົາ. ໂຕນີ້ກໍເສົາ. ໂຕນີ້ກໍເສົາ ມັນມີເສົາ. ເສົາກໍເສົາ ເສົາລູກຕິ່ງເດ້ຫວາ? ບໍ່ ບໍ່ແລ້ວ ເສົາອັນນີ້ແຫຼະ ເສົາໄມ້. ເສົາໄມ້. ໂອ້ ເສົາໄມ້ແລ້ວມີແຕ່ລູກຕິ່ງມາໃສ່ໃນນີ້ຊື່ ໆ. ລູກຕິ່ງແລ້ວມີແຕ່ຊິຕິດ ແລ້ວກໍຊິເທຄານໄດ໋. ເທຄານຢຽບເລີຍ. ຢຽບເລີຍໂລດໄດ໋. ສະແດງວ່າໃສ່ແຕ່ລູກຕິ່ງນ້ອຍຫັ້ນກໍໄດ້. ແມ່ນ. ໂອ້ ໂອເຄ. ບໍ່ໄດ້ນ້ອຍເດ້ ຊ່ຳລູກຕິ່ງ ຊ່ຳນີ້ແຫຼະ ຊ່ຳແຂ້ງນີ້ແລ້ວ. ຄັນລູກຕິ່ງໂຕໃຫຍ່ຫັ້ນກໍຊ່ຳຂາພຸ້ນແລ້ວ. ຊ່ຳຂາ ລູກຕິ່ງໂຕໃຫຍ່ນີ້ມັນຊິເຂົ້າຢູ່ ຢູ່ຄັນໄດພຸ້ນ. ຄັນໄດພຸ້ນ. ຄັນໄດ ມີສອງອັນ. ຄັນໄດນີ້ມັນຊິຢູ່ນີ້ເນາະ ມັນຊິຢູ່ນີ້ເນາະ. ພຸ້ນແຫຼະ ບັນໄດ ຮອດພຸ້ນແຫຼະບັນໄດ. ບໍ່ ຮອດພີ້ແລ້ວ ຄັນໄດມັນຊິເກີນພຸ້ນກໍບໍ່ໄດ້. ແມ່ນ. ມັນກໍບໍ່ຄື ໄປເຮັດຢູ່ພີ້ມັນກໍຊິຄື ມັນຍາວໂພດເນາະ. ບໍ່ ນີ້ມັນຕ້ອງເອົານີ້ ມັນມີຢູ່ຈັກຄັນ? ນີ້ໜຶ່ງຄັນແມ່ນບໍ່? ສອງຄັນນີ້ ສາມຄັນ ກໍຢຽບຂຶ້ນໄປເລີຍ. ສາມຄັນ. ສາມຄັນ. ລູກຕິ່ງກໍສາມລູກ. ສາມລູກ. ບັດນີ້ເຮົາກໍຕ້ອງກໍ່ມາພີ້ອີກ ກໍ່ເຕີຍລົງມາພີ້ອີກ. ຢຳ ມັນຈັ່ງຄື ແລ້ວກໍທາສີບັດນີ້. ແມ່ນ. ເອົາ ຖ້າເບິ່ງຜົນງານບັດຊິແລ້ວພຸ້ນແຫຼະທຸກຄົນເອີຍ. ໂຕນີ້ມັນຍັງບໍ່ທັນເວົ້າດອກ. ຜູ້ເຂົ້າໃຈກໍເຂົ້າໃຈ ຜູ້ບໍ່ເຂົ້າໃຈກໍບໍ່ເຂົ້າໃຈ ເຮົາເວົ້າເນາະ. ແມ່ນ. ເພາະວ່າມັນເປັນທິດສະດີທຸກຄົນ ທິດສະດີເບິ່ງນະ. ແຕ່ວ່າເລື່ອງເຮັດນີ້ ແຕ່ເຮັດກໍບໍ່ຢາກໄດ້ປານໃດ ເພາະວ່າເລື່ອງອອກແຜນໃຫ້ລູກຫຼານເຮັດນີ້ຊິໄດ້ຢູ່. ແມ່ນ ພ້ອມກັນເຮັດ ພ້ອມກັນເຮັດໄດ້ຢູ່ທຸກຄົນ. ແຕ່ວ່າຄິດວ່າເຮັດແບບນັ້ນແບບນັ້ນ ເຂົາກໍເຮັດໄປຕາມໂຕນັ້ນ. ໝົດເສົານີ້ງາມໝົດ. ບ່າວສັນຍາມາຕິເສົາດຽວນີ້ແຫຼະທຸກຄົນ. ເສົາດຽວເປັນຫຍັງຊິວ່າອັນນັ້ນ? ມັນຕິມັນໃຫຍ່ໂພດ. ມັນໃຫຍ່ ມັນໃຫຍ່ ທີ່ເຫຼືອສ່ຳກັນເປະເລີຍທຸກຄົນເອີຍ. ຂ້ອຍກໍບໍ່ມັກຢູ່ແລ້ວໂຕນີ້. ບໍ່ມັກ. ຄືອັນນີ້ທາງກາງ ຄືຢູ່ໝ່ອງກາງ. ເຮົາມາຢູ່ກາງຫັ້ນຖື. ອັນນີ້ມາຢູ່ຂອບ. ແຕ່ຜູ້ຕັດຫັ້ນມັນຜິດ. ຕັດຜິດແລ້ວ. ຂ້ອຍບອກໃຫ້ຢູ່ກາງ ໃສ່ເສົາໂຕນີ້ຢູ່ນອກ. ໂອ້ ລົກ ຢ່າມັນ ຢ່າມັນ. ຄັນວ່າກົບລົງແຕ່ຕອນນັ້ນກໍພໍດີຢູ່ໃດ໋. ກົບລົງ ຫາກຢາມັນໃຫຍ່ກໍໄຂ່ເປັດໄຂ່ໄກ່ເນາະ. ໄຂ່ເປັດໄຂ່ໄກ່ທຸກຄົນເອີຍ. ເອົາ ທຸກຄົນ ກໍຄືເຮົາມາໃນມື້ນີ້ ເຮົາກໍມາມອບເງິນໃຫ້ທາງຄູບາເພິ່ນທຸກຄົນ ແລະກໍມາສືບຖາມເລື່ອງກຸຕິນີ້ແຫຼະທຸກຄົນ ວ່າເພິ່ນຊິເຮັດແບບໃດແບບໃດເນາະ. ບັດນີ້ກະບ່າວສັນຍາກໍເຂົ້າໃຈ ເຂົ້າໃຈແຫຼະທຸກຄົນ. ຄືແຕ່ກີ້ເຮົາເວົ້າວ່າຫ້ອງນ້ຳນີ້ ມັນຄິດຄົນລະມຸມເລີຍກັບບ່າວສັນຍານະ. ແຕ່ວ່າຫຼັງຈາກທາງຊາວບ້ານເພິ່ນບອກມາແລ້ວກະເຂົ້າໃຈແຫຼະທຸກຄົນ. ກໍຄືທາງວົງນີ້ຄົບແລ້ວບາດນີ້ນະ ຄົບແລ້ວທຸກຄົນ. ມີແຕ່ວ່າຫຼັງຈາກວິດບຸນບ້ານນີ້ ຫຼືວ່າວິດບຸນແຈກໃນບ້ານນີ້ນະ ເຂົາເຈົ້າເລີ່ມຊິເຮັດເລີຍນະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ ຫຼືວ່າ EP ໜ້າເນາະ. ສຳລັບຄລິບນີ້ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບສຳລັບຄລິບນີ້. ຈັ່ງໃດກໍຂອບມຸກຂອບໃຈທາງແມ່ບັນວົງສາເພິ່ນ ທີ່ເວົ້າງ່າຍໆວ່າທີ່ເມດຕາ ແລະ ສົງສານເນາະທຸກຄົນ ສົງສານບ້ານບ່າວສັນຍາ ແລະກະເພິ່ນໄດ້ເຮັດວັດ ຫຼືວ່າເປັນເຈົ້າຂອງສັດທາກໍວ່າແມ່ນທຸກຄົນ. ຈັ່ງໃດກໍຂອບມຸກຂອບໃຈທາງແມ່ບັນວົງສາເພິ່ນ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.